ະບາຍດີ ສະບາຍດີພີ່ນ້ອງ FC ທັງຝັ່ງໄທ ລາວ ແລະ ທາງຕ່າງປະເທດເດີ. ມື້ນີ້ກໍໄດ້ມາພົບກັບຊ່ອງສາວນຸດ ສາວລາວ ສາວຜູ້ໄທຄືເກົ່າເນາະ. ໄດ້ຍິນເພິ່ນຂ່າວວ່າຝົນຊິຕົກອີກແລ້ວ ວັນທີເທົ່ານັ້ນ ວັນທີເທົ່ານີ້ເນາະ. ນຸດກໍເລີຍຟ້າວຢາກປັ່ນເຂົ້າເນາະ ກໍຄືແບບນຸດກະລົງກ່ຽວເຂົ້າຕັ້ງແຕ່ເຊົ້າໆພຸ້ນເນາະພີ່ນ້ອງເນາະ. ຟ້າວຢາກຂົນເຂົ້າ ແລ້ວກະຟ້າວຢາກປັ່ນກ່ອນຫັ້ນນະ ເພາະວ່າເຂົ້ານຸດຢູ່ທາງລຸ່ມສຸດນະ ອອກງອກເບິດແລ້ວພີ່ນ້ອງເອີຍ. ມີນາໄຄແນ່ອອກງອກນຸດນະ ຍັງບໍ່ທັນໄດ້ອັນຫວ່ານກ້າເນາະ ອອກງອກຄາກອງແລ້ວ. ກໍຄືແບບຝົນນະຕົກບໍ່ຢ່າບໍ່ເຊົາເນາະ ກະບໍ່ໄດ້ແຮງດອກພີ່ນ້ອງ ແບບຕົກແຊດໆມາໜ້ອຍໜຶ່ງ ແລ້ວກະ ແຕ່ກະເຊົາຫັ້ນນະ ພໍດີແບບເຮັດໃຫ້ເຂົ້າເຮົາມັນຊຸ່ມ ແລ້ວກະມັນອອກງອກຫັ້ນນະ. ແບບນີ້ແຫຼະຝົນນະພີ່ນ້ອງເອີຍ ຍາມກ່ຽວເຂົ້າກໍຄືໄດ້ອັນ ຫຍັງນ້ຳກ່ຽວ ຍາມດຳນານະ ໄດ້ດູດນ້ຳຫ້ວຍໃສ່ພີ່ນ້ອງເອີຍ. ມີນາໃຜຄືນານຸດແດ່ເນາະ. ອັນກອງເຂົ້ານຸດກະຊິປະມານນີ້ແຫຼະເນາະ ທີມງານໄທເພິ່ນກໍຄືແບບໄວທັນໃຈຢູ່ເນາະ. ອັນຊ່ອຍກັນປຸບປັບປຸບປັບ ເຂົ້າດຽວກໍແລ້ວ ທີມງານໄທເພິ່ນນະ ກໍຄືແບບຫຼາຍຄົນພໍສົມຄວນຢູ່ເນາະ. ຝົນກະຕົກຄືອັນແຖວເຂດໄຊໂນຢູ່ບໍ່ເນາະ? ຢູ່ແຖວເຂດໄຊໂນນີ້ກໍຄືແບບຝົນຕົກຫຼາຍມື້ ອັນຕິດຕໍ່ກັນເລີຍເນາະພີ່ນ້ອງເນາະ. ກໍຄືແບບບໍ່ຢຸດບໍ່ຢ່ອນ ສອງສາມມື້ນີ້ອັນຕິດລະ ກໍເລີຍແບບກ່ຽວປະດັບໄປນຳ ກໍຄືແບບກ່ຽວເປັນກຳນີ້ນະພີ່ນ້ອງ. ກ່ຽວເປັນກຳ ແລ້ວກະປະຢາຍໆໄວ້ ມັນຊິໄດ້ແຫ້ງໄວເນາະ. ເຂົ້ານຸດອັນກະຊິປະມານນີ້ລະເນາະ ແຕ່ຍັງບໍ່ແລ້ວເບິດທົ່ງດອກ ແຕ່ວ່ານຸດເຂົ້າຢາກປັ່ນກ່ອນເນາະ ຢ້ານອັນພາຍຸມາ. ເຂົ້ານຸດກະຊິປະມານນີ້ແຫຼະເນາະ ກະບໍ່ຫຼາຍດອກ ເພາະວ່ານຸດອັນກ່ຽວຍັງບໍ່ທັນໄດ້ແລ້ວເນາະ ກະຄືແບບຟ້າວຝົນຊິຕົກແດ່ ນຸດກະເລີຍແບບປັ່ນກ່ອນຫັ້ນນະ ປັ່ນກ່ອນແລ້ວຊຸມກ່ຽວນຳຫຼັງນະ ກະຊິປັ່ນນຳຫຼັງເນາະ. ນຸດອັນປັ່ນເຂົ້າມື້ນີ້ກະໄດ້ 40 ປາຍສອບແລ້ວເນາະ ເພາະວ່າມັນກະເປັນກະສອບໃຫຍ່ນະພີ່ນ້ອງ ມັນມັດບໍ່ໄດ້ ອັນນຸດກະຊິໄດ້ແບ່ງອອກກ່ອນ ແບ່ງໃສ່ອັນກະສອບອື່ນນຳເນາະ ເພາະວ່າເຮົາຊິມັດເບິດກະສອບຍາວເລີຍຫັ້ນນະ ມັນຊິມັດບໍ່ໄດ້. ໄຄແນ່ ແຕ່ວ່າທົ່ງນີ້ນະ ນຸດໄດ້ປັ່ນແລ້ວລະເນາະ. ຫຼັງຈາກທີ່ປັ່ນແລ້ວ ເພິ່ນກະພາກິນເຂົ້າກິນນ້ຳເນາະ ເພິ່ນກະຄືເພິ່ນຢາກພາໄປລານໃໝ່ອີກເນາະ ເພາະວ່າເພິ່ນໄປປັ່ນຫຼາຍລານເນາະ. ນານຸດນີ້ບໍ່ຮູ້ວ່າເພິ່ນມາປັ່ນລານທີເທົ່າໃດເນາະ ບໍ່ຮູ້ເດ້. ຈຸມເພິ່ນກະພາກັນກິນເຂົ້າເນາະ ຍໍເຂົ້າຍໍນ້ຳ ຍໍເຂົ້າແລ້ວຍໍນ້ຳເພິ່ນເນາະ ແລ້ວກະເພິ່ນກະພາຢາກໄປລານໃໝ່ແດ່ ເພາະວ່າພາຝົນຊິຕົກນີ້ແຫຼະພີ່ນ້ອງເອີຍ ແບບລານໃກ້ກໍມາບອກໄປປັ່ນເຂົ້າໃຫ້ແດ່ເດີ ຫຍັງປະມານນີ້ເນາະ. ໃຜກໍພາຢາກປັ່ນພີ່ນ້ອງເອີຍ ບໍ່ຕິແຫຼະ ຢ້ານຝົນຮ່ຳພີ່ນ້ອງເອີຍ ຖ້າບໍ່ປັ່ນໂລດນະ ຝົນຊິຮ່ຳ ເຮົາຊິເອົາບໍ່ທັນ. ຄັນຖ້າວ່າຕົກແລ້ວ ອັນຕົກຮ່ຳຕອນຢູ່ໄຮ່ນາ ຕອນເຮົາຍັງບໍ່ໄດ້ກ່ຽວນີ້ກໍໄຄແດ່ຢູ່ໃດ໋ ແຕ່ຖ້າມາຮ່ຳຕອນປັ່ນແລ້ວນີ້ ປ້າໂຕ ໂຄດເສຍຫາຍຄັກເລີຍພີ່ນ້ອງ. ນັ້ນແຫຼະ ໄທເພິ່ນຈັ່ງພາຢາກປັ່ນເນາະ ກໍຄືປຽກເບິດເລີຍເນາະພີ່ນ້ອງ. ຖ້າມັກຄລິບນຸດກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ນຸດແດ່ເດີ ເພື່ອເປັນກຳລັງໃຈໃຫ້ນຸດເຮັດຄລິບຕໍ່ໄປເນາະ ຫຼືຢາກໃຫ້ນຸດເຮັດຄລິບຫຍັງ ຢາກໃຫ້ນຸດເຮັດຄລິບແບບໃດ ຢ່າລືມຄອມເມັນຢູ່ໃຕ້ຄອມເມັນໄດ້ເລີຍເດີ. ນຸດຂໍຈົບຄລິບລົງພຽງສ່ຳນີ້ກ່ອນເນາະ ບາຍບາຍ ພໍ້ກັນຢູ່ໃນຄລິບຕໍ່ໄປເດີ.